ເອົາ ສະບາຍດີ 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 FC ຂອງອ້າຍບ່າວເພັດ ຄົນມັກຮັກການກະເສດ. ພົບກັນເຊັ່ນເຄີຍກັບອ້າຍບ່າວເພັດ. ບັນຍາກາດຍາມເຊົ້າໆ ຢູ່ສະຖານທີ່ອານາຈັກສີຂຽວຂອງອ້າຍບ່າວເພັດ ກໍຄືຫ້ວຍຕົມຊົມວິວ. ມື້ນີ້ຖືວ່າພາບບັນຍາກາດໝອກໜາເປັນພິເສດເນາະ ສຳລັບຢູ່ເຂດທ້ອງຖິ່ນ. ນຳພາພີ່ນຳພານ້ອງເຮົາມາອັບເດດບັນຍາກາດອ້ອມແອ້ມບໍລິເວນ ຕິດຕາມມາດ້ວຍສະມາຊິກ ພີ່ນ້ອງເອີຍ. ຕັດຖາກຖາງກະກຽມໃຫ້ສະມາຊິກ ສະມາຊິກນຳກົ້ນທະຍອຍທະຍອຍ. ບັນຍາກາດຍາມເຊົ້າໆເນາະ ເປັນເພື່ອນທີ່ຄູ່ໃຈ ແລ້ວກໍບໍ່ມີສິ່ງໃດທີ່ຈະຂັດໃຈເຮົາໄດ້ເນາະ ຢູ່ກັບທຳມະຊາດ. ເຮົາເປັນຜູ້ກຳກັບ ເຮົາເປັນຜູ້ດູແລ ກະໃສ່ໃຈຂອງເພິ່ນ ກຳລັງມາເປັນສ່ວນໃຫຍ່. ມື້ນີ້ຢືນສະລໍສະແລ ສະເພາະຕັດຫຍ້າຕັດໃບໄມ້ຖາງປ່າໃຫ້ກິນ ກະບໍ່ປານໃດ. ແຕ່ຈຸດພິເສດເພິ່ນມັກກິນມັນ ພີ່ນ້ອງເອີຍ ຖ້າກິນມັນ. ມາ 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 ມາ. ຕື່ນແຕ່ເຊົ້າໄດ້ວຽກຫຼາຍແນວ ຜູ້ເຖົ້າເພິ່ນເວົ້າ ແລ້ວອາຈານເພິ່ນສອນເນາະ. ບາງທ່ານອາດຈະຮູ້ດີ ສຳລັບເວລາເປັນສິ່ງທີ່ຈຳເປັນ ແລ້ວກໍມີຄ່າ ພີ່ນ້ອງເອີຍເນາະ. ສະນັ້ນ ອ້າຍບ່າວເພັດເອົາມານຳໃຊ້ ທັງພໍ່ຕູ້ອຸ່ນບ່າວເພັດເຄີຍສອນ ແລ້ວກໍອາຈານເຄີຍສອນ. ກໍຖືວ່າຍັງນຳໃຊ້ໄດ້ດີຢູ່ເນາະ. ເຈັດລະບອບ 18 ວຽກວ່າຊັ້ນ. ແຕ່ວ່າໄດ້ຢູ່ປະມານເຈັດແປດວຽກລະ ຕັ້ງແຕ່ເຊົ້າໆມາ. ຍັງຫຼາຍປະເດັນທີ່ຈະຕ້ອງໄດ້ບຸກບືນ. ອັນນີ້ເປັນສັດຈະທຳທີ່ຈິງເນາະ ເປັນຄວາມຮູ້ທີ່ແນ່ນອນມາດຕະຖານເນາະ ສຳລັບອ້າຍບ່າວເພັດ ເຄີຍໄດ້ຖືກບົ່ມສອນມາ. ບັນດາທ່ານເພື່ອນຮ່ວມງານ ໂດຍສະເພາະກະຊິແມ່ນສະຖາບັນບ້ານໄຮ່ປາກງື່ມ ອາດຈະເຂົ້າໃຈດີເນາະ. ເຈັດລະບອບ 18 ວຽກ ຕື່ນມາເຮັດຫຍັງເຮັດຫຍັງວ່າຊັ້ນ. ມື້ນີ້ອ້າຍບ່າວເພັດໄດ້ເອົາມາໃຊ້ຄືເກົ່າເດີ ທັງ FC ບັນດາເພື່ອນເຟສ ບັນດາໝູ່ຄູ່ເບິດທຸກຄົນເນາະ. ກະກົງກັບຄຳບູຮານເພິ່ນວ່າ ເຮົາຕື່ນກ່ອນ ເຮົາກະໄດ້ວຽກກ່ອນເນາະ. ແຕ່ວ່າສຳຄັນສຸດກະອີງໃສ່ສຸຂະພາບ ເປັນປັດໄຈຊີ້ຂາດ ເປັນປັດໄຈຕັດສິນບັນຫາ. ການວາງແຜນ ຫຼືວ່າການຄິດໄລ່ ຫຼືວ່າການຄິດງຳ ບໍ່ລົງມືທຳນີ້ ອາດຈະບໍ່ພົບຜົນສຳເລັດເນາະ. ສຳຄັນເຮົາຕ້ອງໄດ້ວາງແຜນ ແລ້ວກໍໃຫ້ໄປຕາມລະດູການ. ເພາະວ່າຜ່ານມາອ້າຍບ່າວເພັດນີ້ພາດ ພີ່ນ້ອງເອີຍ. ຖ້າເວລາ ກໍຍ້ອນເວລາບໍ່ມີ 2-3 ປີ 4 ປີມາ. ສະນັ້ນມາທົບທວນບົດຮຽນທີ່ຜິດພາດມາ ກະໄດ້ກະກຽມປີນີ້ ເອົາແຕ່ຫົວປີເນາະ ເພາະວ່າເຮົາໄລ່ຕາມເດືອນ ຕາມສະພາບດິນຟ້າອາກາດມີການປ່ຽນແປງ. ຊິເປັນການປູກກ້ວຍ ປູກມັນ ປູກອ້ອຍ ປູກຢາງພາລາກໍແລ້ວແຕ່ ຕັດຫຍ້າ ເສຍຫຸ່ນ ຖ້າເຮົາບໍ່ໄປຕາມສະເຕັບ ໄປຕາມລະດູການມັນ ຖືວ່າເຮົາຈະບໍ່ທັນ. ສຳລັບຜູ້ທີ່ມີນ້ຳພັກນ້ຳແຮງ ເງິນຄຳກຳແກ້ວບໍ່ຖ້ວງບໍ່ເຖິງ ເຮົາຕ້ອງໄດ້ໃຊ້ເວລາ ແລະ ຄວາມອົດທົນເນາະ ຖືວ່າເຫັນຜົນແນ່ນອນພີ່ນ້ອງເນີ. ສຳລັບແນວຄິດ ຫຼືວ່າອ້າຍບ່າວເພັດຄິດວ່າອາດຈະເປັນແນວນັ້ນເນາະ. ເອົາ ບັນດາທ່ານຢູ່ຂອບເຂດທ້ອງຖິ່ນ ພວກທ່ານເປັນຄືແນວໃດ ອັບເດດໃຫ້ກັນເບິ່ງ. ອັນນີ້ໝອກໜາເຕີບພີ່ນ້ອງເອີຍ ຕື່ນແຕ່ເຊົ້າມາເນາະ ຖຽງກາເຟ ຖຽງຫ້າງກໍຍັງພໍມົວໆ ພໍມົວໆ. ບັນຍາກາດເຢັນ ເຢືອກເຢັນຫຼາຍມື້ນີ້ເນາະ ຖືວ່າຢູ່ສະບາຍ ຢູ່ສະບາຍບັນດາທ່ານ. ເອົາແນວໃດກໍແລ້ວແຕ່ບັນດາທ່ານເນາະ ຄ່ອຍໄປຄ່ອຍມາ ສູ້ຊົນ ຄ່ອຍຄິດຄ່ອຍງຳ. ມື້ໜ້າບັນດາທ່ານອາດຈະເຫັນເສັ້ນທາງທີ່ແຈ້ງສະຫວ່າງ ຢ່າສູ່ໄປທໍ້ຖອຍກັນເນາະ. ບຸກບຸນສູ້ຊົນ ເມື່ອຍກໍພັກຜ່ອນ. ສຳລັບມື້ນີ້ອ້າຍບ່າວເພັດເອົາສ່ຳນີ້ສາກ່ອນເນາະ ເອົາມື້ນີ້ສາກ່ອນ ຈະສືບຕໍ່ອອກກຳລັງກາຍ ໜ້ອຍໜຶ່ງ ຕາມເວລາ ຖາງໄປກ່ອນ ອອກກຳລັງກາຍຖາງປ່າໄປ ຢືດເສັ້ນຢືດສາຍໄປກ່ອນ ເພື່ອໃຫ້ໄປຕາມເປົ້າໝາຍ ຈະໄດ້ໜ້ອຍໄດ້ຫຼາຍແນວໃດກະລຸ້ນໆໄປນຳກັນເນາະ. ບັນດາທ່ານມີຄວາມຄິດຄວາມເຫັນ ຢາກແລກປ່ຽນແນວໃດກະຂຽນຈົດໝາຍນ້ອຍມາ ຫຼືວ່າຖາມແມັດເຊັນເຈີມາເດີ. ເລື່ອງສະເພາະແບ້ ບ່າວເພັດຕອບໃຫ້ເນາະ ສິ່ງທີ່ຮູ້. ສຳລັບມື້ນີ້ ອວຍໄຊພອນພວກທ່ານຈົ່ງມີສຸຂະພາບແຂງແຮງ ຍາມມື້ແລງກິນເບຍແຊບໆຄືເກົ່າເນາະ ພີ່ນ້ອງເນາະ. ສຳລັບມື້ນີ້ ອ້າຍບ່າວເພັດຂໍກ່າວຄຳວ່າ ສະບາຍດີ.